ຫົວໜ້າພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ກໍໄດ້ໃຫ້ສຳພາດກ່ຽວກັບແຜນປ້ອງກັນ ແລະ ບັງຄັບໃຊ້ກົດໝາຍການຈະລາຈອນທາງບົກໃນຊ່ວງບຸນປີໃໝ່ລາວ ພ.ສ. 2568. ເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້ ເປັນໂອກາດໜຶ່ງທີ່ສຳຄັນໃນການສືບຕໍ່ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມ ແລະ ຄວາມສາມັກຄີເປັນປຶກແຜ່ນຂອງຊາດທີ່ມີມາແຕ່ດົນນານ, ເປັນບຸນປາງໃຫຍ່ປະຈຳຊາດທີ່ປວງຊົນລາວທັງຊາດຖືເອົາໂອກາດນີ້ອວຍໄຊໃຫ້ພອນເຊິ່ງກັນແລະກັນ, ຈັດຕັ້ງສະເຫຼີມສະຫຼອງດ້ວຍບັນຍາກາດອັນເບີກບານມ່ວນຊື່ນ, ຕິດພັນກັບການສົ່ງເສີມການທ່ອງທ່ຽວລາວ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ຕ້ອງຮັບປະກັນໄດ້ຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພ. ທ່ານພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບແຜນປ້ອງກັນ ແລະ ບັງຄັບໃຊ້ກົດໝາຍຈະລາຈອນທາງບົກໃນຊ່ວງບຸນປີໃໝ່ລາວ ພ.ສ. 2568 ທົ່ວນະຄອນຫຼວງວຽງຈັນ ນັບແຕ່ວັນທີ 11 ຫາວັນທີ 17 ເມສາ 2025 ວ່າ. ເຈົ້າ ສະບາຍດີທ່ານຜູ້ຊົມ, ທ່ານຜູ້ໃຊ້ລົດໃຊ້ຖະໜົນທີ່ນັບຖື ແລະ ຮັກແພງ. ເພື່ອເປັນການຫ້າງຫາກະກຽມ ແລະ ອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາຕາມເສັ້ນທາງຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ ໃນຊ່ວງໄລຍະການສະເຫຼີມສະຫຼອງວັນບຸນປີໃໝ່ລາວປະຈຳປີ 2025 ປີນີ້, ທາງພະແນກຕຳຫຼວດຈະລາຈອນ ພວກຂ້າພະເຈົ້າ ພາຍໃຕ້ການຊີ້ນຳຂອງຫ້ອງຕຳຫຼວດ ກອງບັນຊາການ ປກສ ນະຄອນຫຼວງວຽງຈັນ, ກົມຕຳຫຼວດຈະລາຈອນ, ພວກຂ້າພະເຈົ້າໄດ້ສົມທົບກັນກັບກອງຕຳຫຼວດຈະລາຈອນບັນດາເມືອງ ໄດ້ຮ່ວມກັນວາງແຜນ ຈັດກຳລັງຕຳຫຼວດຈະລາຈອນໃຫ້ລົງໄປເຮັດໜ້າທີ່ວິຊາສະເພາະຢູ່ຕາມຈຸດ ຢູ່ຕາມສາຍທາງຕ່າງໆເນາະ. ຖືວ່າປີນີ້ພວກຂ້າພະເຈົ້າໄດ້ວາງແຜນການຈັດກຳລັງຕຳຫຼວດຈະລາຈອນຈຳນວນ 489 ສະຫາຍ ໃຫ້ລົງໄປປະຈຳການເຮັດໜ້າວຽກຢູ່ຕາມສາຍທາງ ຢູ່ຕາມຈຸດຕ່າງໆ ໃນທົ່ວນະຄອນຫຼວງວຽງຈັນ ຈຳນວນ 147 ຈຸດ. ໃນນີ້ມີຈຸດປ້ອມເຂົ້າອອກເມືອງຕ່າງໆ, ມີປ້ອມປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ, ມີປ້ອມການຕັ້ງຈຸດກວດກາ ເພື່ອຕິດຕາມການປະຕິບັດໜ້າທີ່ຂອງນັກຂັບຂີ່ ວ່າພວກເຂົາເຈົ້າໄດ້ປະຕິບັດຕາມກົດລະບຽບຈະລາຈອນຫຼືບໍ່ເນາະ. ຖືວ່າທັງໝົດນີ້ ພວກຂ້າພະເຈົ້າແມ່ນໄດ້ກຽມຄວາມພ້ອມຢ່າງເຕັມຮ້ອຍ ເພື່ອອຳນວຍຄວາມສະດວກໃຫ້ແກ່ນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນ ໃຫ້ເອົາໃຈໃສ່ປະຕິບັດຕາມກົດໝາຍວ່າດ້ວຍການຈະລາຈອນທາງບົກຢ່າງເຂັ້ມງວດ. ເປົ້າໝາຍຫຼັກໆທີ່ພວກຂ້າພະເຈົ້າຈະສຸມໃສ່ກໍແມ່ນມີຫ້າໜ້າວຽກ. ໜ້າວຽກທີໜຶ່ງກໍແມ່ນວຽກງານໂຄສະນາເຜີຍແຜ່ກົດໝາຍວ່າດ້ວຍການຈະລາຈອນທາງບົກ, ປະກາດແຈ້ງການຕ່າງໆ ໃຫ້ນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນທັງຫຼາຍ ໃຫ້ໄດ້ຮັບຮູ້ ໃຫ້ໄດ້ຮັບຊາບ. ໜ້າວຽກອັນທີສອງ ກໍແມ່ນວຽກງານປະຈຳການຢູ່ຕາມສາຍທາງ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ລົດໃຊ້ຖະໜົນ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ໄດ້ສັນຈອນໄປມາຢ່າງມີຄວາມສະດວກ. ໜ້າວຽກອັນທີສາມ ກໍແມ່ນວຽກງານຕັ້ງຈຸດກວດກາການສັນຈອນຢູ່ຕາມສາຍທາງ ເພື່ອເຮັດວຽກງານບັງຄັບໃຊ້ກົດໝາຍວ່າດ້ວຍການຈະລາຈອນທາງບົກຢ່າງເຂັ້ມງວດ. ເຊັ່ນວ່າ ການຕັ້ງຈຸດກວດກາຄວາມໄວ, ການຕັ້ງຈຸດກວດກາການດື່ມສິ່ງມຶນເມົາແລ້ວຂັບລົດ, ພວກຂ້າພະເຈົ້າຈະໃຫ້ນັກຂັບຂີ່ເປົ່າເນາະ ເຄື່ອງກວດທາດເຫຼົ້າຕ່າງໆ. ຖ້າພວກຂ້າພະເຈົ້າສົງໄສວ່າລົດຄັນໃດ ນັກຂັບຂີ່ດື່ມແລ້ວຂັບຂີ່ລົດ, ພວກຂ້າພະເຈົ້າຈະໄດ້ປະຕິບັດຕາມຢ່າງເຂັ້ມງວດ. ໜ້າວຽກອັນທີສີ່ ກໍແມ່ນວຽກງານຄຸ້ມຄອງຍານພາຫະນະ ແລະ ການຂັບຂີ່. ວຽກງານອັນທີຫ້າ ກໍແມ່ນວຽກປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ. ຖ້າມີອຸບັດຕິເຫດເກີດຂຶ້ນ, ພວກຂ້າພະເຈົ້າກໍຈະໄດ້ຮີບຮ້ອນໄປແກ້ໄຂຢ່າງຮີບດ່ວນ ເພື່ອປ້ອງກັນບໍ່ໃຫ້ມີລົດກີດຂວາງການສັນຈອນ, ເຮັດໃຫ້ການຈະລາຈອນແອອັດເນາະ. ເປົ້າໝາຍຫຼັກໆເຖິງຫ້າໜ້າວຽກນີ້ ກໍແມ່ນແນໃສ່ເພື່ອອຳນວຍຄວາມສະດວກໃຫ້ແກ່ນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງມາຮ່ວມສະເຫຼີມສະຫຼອງວັນບຸນປີໃໝ່ລາວຢູ່ນະຄອນຫຼວງວຽງຈັນຂອງພວກເຮົາປະຈຳປີ 2025 ປີນີ້ ໃຫ້ມີຄວາມເບີກບານມ່ວນຊື່ນ ແລະ ກະຫຼີກລ່ຽງຈາກການເກີດອຸບັດຕິເຫດ. ຂ້າພະເຈົ້າ ຫົວໜ້າພະແນກຕຳຫຼວດຈະລາຈອນ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ຂໍຕາງໜ້າໃຫ້ຄະນະພັກ ຄະນະບັນຊາຂອງຕຳຫຼວດຈະລາຈອນແຕ່ລະຂັ້ນ ຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນ ໃຫ້ເອົາໃຈໃສ່ປະຕິບັດຕາມຢ່າງເຂັ້ມງວດ ຄື ອັນທີໜຶ່ງ ລະແມ່ນຢາກໃຫ້ທ່ານເອົາໃຈໃສ່ປະຕິບັດຕາມກົດໝາຍວ່າດ້ວຍການຈະລາຈອນທາງບົກ ແລະ ປະຕິບັດຕາມປະກາດແຈ້ງການຕ່າງໆ ທີ່ທາງອົງການປົກຄອງນະຄອນຫຼວງວຽງຈັນ ກໍຄືກະຊວງປ້ອງກັນຄວາມສະຫງົບ ທີ່ເພິ່ນໄດ້ອອກມານັ້ນຢ່າງເຂັ້ມງວດ ເພື່ອເຮັດໃຫ້ການສະເຫຼີມສະຫຼອງປີໃໝ່ປີນີ້ໃຫ້ມີຄວາມເບີກບານມ່ວນຊື່ນ ແລະ ກໍມີຄວາມປອດໄພ. ອັນທີສອງ ກໍແມ່ນຂໍໃຫ້ບັນດາທ່ານເອົາໃຈໃສ່ປະຕິບັດຕາມກົດໝາຍວ່າດ້ວຍການຈະລາຈອນທາງບົກຢ່າງເຂັ້ມງວດ ຄື ໜຶ່ງ ຖ້າທ່ານໄດ້ດື່ມເຫຼົ້າ ຫຼື ສິ່ງຂອງມຶນເມົາແລ້ວ ແມ່ນຫ້າມຂັບຂີ່ລົດຢ່າງເດັດຂາດ. ອັນທີສອງ ແມ່ນຫ້າມໃຊ້ຄວາມໄວເກີນກຳນົດ. ຢູ່ໃນຕົວເມືອງແມ່ນບໍ່ໃຫ້ໃຊ້ຄວາມໄວເກີນ 40 ກິໂລແມັດຕໍ່ຊົ່ວໂມງ ຫຼື ເວລາທ່ານຂັບຂີ່ລົດໄປຕາມທາງຮ່ອມທາງຊອຍ ບ່ອນໃດທີ່ມັນເປັນຕໍ່ໜ້າວັດເຂດຊຸມຊົນມີຄົນຫຼາຍ ກໍຂໍໃຫ້ທ່ານຂັບຂີ່ລົດຊ້າໆ ບໍ່ໃຫ້ໃຊ້ຄວາມໄວຢ່າງເດັດຂາດບັນດາທ່ານ. ສາມ ເວລາທ່ານຈະປ່ຽນທິດທາງການສັນຈອນ ຫຼື ທ່ານຈະລ້ຽວຊ້າຍລ້ຽວຂວາ ທ່ານກໍຕ້ອງໄດ້ປະຕິບັດຕາມຫຼັກການຢ່າງເຂັ້ມງວດ. ທ່ານຕ້ອງເປີດໄຟສັນຍານເຕືອນລ່ວງໜ້າຢ່າງໜ້ອຍ 30 ແມັດ ເພື່ອເຕືອນໃຫ້ທຸກຄົນທີ່ມາຕາມຫຼັງຢູ່ໃນເຂດອ້ອມຮອບຕົວຂອງທ່ານໄດ້ຮັບຮູ້ວ່າທ່ານຈະລ້ຽວຊ້າຍລ້ຽວຂວາ ເພື່ອໃຫ້ພວກເຂົາເຈົ້າໄດ້ກະກຽມເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ອັນທີສີ່ ກ່ອນທ່ານຈະຊິງຂຶ້ນໜ້າລົດຄັນອື່ນ ທ່ານກໍຕ້ອງໄດ້ຮັບປະກັນຄວາມປອດໄພເນາະ ບໍ່ໃຫ້ທ່ານໄດ້ທັນຊິງຢ່າງເດັດຂາດ. ອັນນີ້ກໍມີຄວາມສຳຄັນເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ຫ້າ ແມ່ນຂໍໃຫ້ທ່ານເອົາໃຈໃສ່ຢ່າງເຂັ້ມງວດແທ້ໆ. ເວລາຂັບຂີ່ລົດໄປຕາມທາງ ຕ້ອງແນບເຂົ້າແຄມທາງກ້ຳຂວາມືຂອງຕົນເອງໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ນະ. ທີ່ສຳຄັນອີກອັນໜຶ່ງກໍແມ່ນໃນການສະເຫຼີມສະຫຼອງວັນບຸນປີໃໝ່ລາວປີນີ້ ກໍຂໍຮຽກຮ້ອງໃຫ້ບັນດາທ່ານຈົ່ງພາກັນສະເຫຼີມສະຫຼອງວັນບຸນປີໃໝ່ລາວໃຫ້ພໍເໝາະພໍສົມ ເລື່ອງການດື່ມການກິນຕ່າງໆ ດື່ມກິນແນວໃດຈຶ່ງຈະມີຄວາມປອດໄພ ທ່ານຮູ້ຢູ່ແລ້ວເນາະ. ພວກຂ້າພະເຈົ້າແມ່ນຂໍຮຽກຮ້ອງໃຫ້ທ່ານເອົາໃຈໃສ່ຢ່າງເຂັ້ມງວດ ໃຫ້ລະມັດລະວັງທີ່ສຸດ ເລື່ອງການດື່ມສິ່ງມຶນເມົາແລ້ວຂັບຂີ່ລົດ ການຂັບຂີ່ລົດໄວຕ່າງໆ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ສຳລັບວັນບຸນປີໃໝ່ລາວປີນີ້ ຕຳຫຼວດຈະລາຈອນພວກຂ້າພະເຈົ້າຈະໄດ້ພະຍາຍາມເຮັດໜ້າວຽກວິຊາສະເພາະຂອງຕົນເອງຢ່າງເຂັ້ມງວດ ຢ່າງເຕັມຄວາມສາມາດ ເພື່ອອຳນວຍຄວາມສະດວກໃຫ້ບັນດາທ່ານໄດ້ສັນຈອນໄປມາຢ່າງມີຄວາມສະດວກ ແລະ ກະເພື່ອຍຸຕິຢັບຢັ້ງບໍ່ໃຫ້ອຸບັດຕິເຫດເກີດຂຶ້ນຫຼາຍຄືປີທີ່ຜ່ານມາ. ເປັນແນວໃດກໍຂໍໃຫ້ບັນດາທ່ານໄດ້ຮັບຮູ້ວ່າ ບັນດາໜ້າວຽກໃນການຫຼຸດຜ່ອນອຸບັດຕິເຫດລົດຕຳກັນຢູ່ຕາມເສັ້ນທາງ ໃນຊ່ວງໄລຍະວັນບຸນປີໃໝ່ລາວປີນີ້ ມັນແມ່ນໜ້າທີ່ຂອງພວກເຮົາໝົດທຸກຄົນ ບໍ່ແມ່ນໜ້າທີ່ຂອງຜູ້ໃດຜູ້ໜຶ່ງ. ພວກເຮົາທຸກຄົນຕ້ອງຊ່ວຍກັນເນາະ ເພື່ອຫຼຸດຜ່ອນອຸບັດຕິເຫດລົງໃຫ້ໄດ້ບັນດາທ່ານ. ເນື່ອງໃນໂອກາດວັນບຸນປີໃໝ່ລາວປີນີ້ ຂ້າພະເຈົ້າຕາງໜ້າໃຫ້ກຳລັງຕຳຫຼວດຈະລາຈອນທຸກຄົນ ຂໍອວຍໄຊໃຫ້ພອນແກ່ບັນດາທ່ານ ນັກຂັບຂີ່ ຜູ້ໃຊ້ລົດໃຊ້ຖະໜົນ ແລະ ການນຳພັກລັດຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຂໍໃຫ້ບັນດາທ່ານສະເຫຼີມສະຫຼອງວັນບຸນປີໃໝ່ລາວຢ່າງມີຄວາມສຸກ. ຂໍຂອບໃຈຫຼາຍໆ.